ໂອ້ ແຕ່ກີ້ມັນກໍຍັງເປັນປ່າເປັນດົງເນາະ ແຕ່ໃຫຍ່ມາເພິ່ນກໍຄ່ອຍພັດທະນາຂຶ້ນ ພັດທະນາຂຶ້ນເດ້. ມີແຕ່ເຂົ້າປຽກຕົ້ນຊຳສາ ເຂົ້າປຽກເອື້ອຍເພັດຕົ້ນຊຳສາ ຊິກໍມາໂລດ. ສູດເຮົາຕ້ອງໃສ່ໃຈທຸກຂັ້ນຕອນໃຫ້ລູກຄ້າເຮົາ ລູກຄ້າມາກິນກໍໃຫ້ ກໍຈະຕິດ ໂອ້ ອັນນີ້ວ່າແຊບ ເຮົາດີໃຈ. ເອື້ອຍເລີ່ມເປີດຮ້ານເນາະ 5 ໂມງເຊົ້າ 3 ໂມງແລງເຮົາປິດເນາະ. ເຮົາເປີດແຕ່ເຊົ້າ ເຮົາຂາຍເບິດໄວ ເຮົາກະເຊົາເລີຍ ບໍ່ໄດ້ຕື່ມ. ຍ້ອນວ່າໜຶ່ງມາ ເຂົາເຈົ້າໄປລາໄປການ ໄປຮຽນແຕ່ເຊົ້າ ເຮົາຕ້ອງເຮັດໃຫ້ມັນໄວ ໃຫ້ມັນທັນກັບນັກຮຽນ. ໜຶ່ງ ຕ້ອງໄປກຽມເຄື່ອງ ມື້ອື່ນເຮົາຊິຂາຍເດ້. ເຮົາໄປເອົາຊີ້ນ ເອົາໄກ່ ເອົາຫຍັງມາລ້າງໄວ້ນະ. ຖ້າວ່າປິດຄ່ຳ ວຽກເຮົາບໍ່ແລ້ວ ເຮົາກໍເປີດເຊົ້າບໍ່ໄດ້. 5 ໂລ ເຂົ້າປຽກລະແມ່ນ 20 ໂລ. ເປັນຄົນພື້ນຖານຢູ່ດົງໂດກເນາະ ເກີດຢູ່ດົງໂດກນະ ພໍ່ແມ່ກະຢູ່ນີ້. ກໍເຮັດໄຮ່ເຮັດນາ ໃຫ້ທຸກກໍບໍ່ທຸກ ໃຫ້ຍາກກໍບໍ່ຍາກ ພໍດີ ມີຢູ່ມີກິນ ພໍດີກັບບໍ່ໄດ້ຊື້ເຂົ້າ ບໍ່ໄດ້ຊື້ອັນນັ້ນຫັ້ນນະ. ຮຽນໜັງສື ຮຽນໜັງສື ແລ້ວກະຫຼັງຈາກພໍ່ເສຍຊີວິດ ແລ້ວກະແມ່ລ້ຽງລູກຫ້າຄົນ ໄປຕໍ່ບໍ່ໄດ້ ແລ້ວກະອອກໂຮງຮຽນ ສ້າງຄອບຄົວ. ໂອ້ ຕອນນັ້ນກະຢາກເປັນພະນັກງານ ຢາກເປັນເຮັດລາເຮັດການນະ. ທຳອິດກະແມ່ນໄປຊ່ວຍພໍ່ຄົວຄົນຈີນ 2 ປີ ແລ້ວເອື້ອຍກະຕັດສິນໃຈອອກຈາກຮ້ານຄົນຈີນ ເອື້ອຍກະມາຕັ້ງເອງ ເປີດຮ້ານເຮົາເອງໄດ້ 2 ປີ. ແຂກມາກິນຍາມສວຍຫັ້ນຫຼາຍ ຍາມ 11 12 ໂມງ 1 ໂມງ ຖືວ່າຫຼາຍສຸດ. ສ່ວນຫຼາຍແມ່ນນັກສຶກສາ ແລະ ຄູອາຈານ. ມັນສະດວກເນາະ ແກ່ກັນໄປກັນມາ ແລ້ວກະກິນເຂົ້າສວຍຫັ້ນນະ ມັນໄວ ມັນງ່າຍ. ພວກເຂົາເຈົ້າມາກິນແລ້ວກະໄປຮຽນເຂົ້າການ. ໜຶ່ງມາເຮົາຂາຍຖືກ ສອງມາເຮົາຂາຍຫຼາຍ ສາມມາໃຫ້ເຂົາເຈົ້າອີ່ມ ເຂົາເຈົ້າຢູ່ໄດ້ ເຮົາຢູ່ໄດ້. ມີແຕ່ຍາມຝົນຂາຍບໍ່ໄດ້ ມີແຕ່ອັນດຽວ ອັນອື່ນຂາຍໄດ້ເບິດ. ເດືອນໜຶ່ງຈະພັກເທື່ອໜຶ່ງ ຫຼືວ່າສອງເທື່ອ. ຄວາມຝັນກະຊິຂາຍໄປເລື້ອຍໆ ຈົນກວ່າວ່າເຮັດບໍ່ໄດ້. ເຮົາສຸດຈະລິດ ຫາດ້ວຍເຫື່ອແຮງ ມັກອາຊີບໂຕນີ້ ບໍ່ມັກໂຕອື່ນ. ດີໃຈເຮົາເຮັດໃຫ້ລູກຄ້າ ລູກຄ້າມາກິນ ໂອ້ ແຊບ ໝົດ ດີໃຈ. ຄອບຄົວໄດ້ກິນນຳ ອີ່ມ ດີໃຈ ໂອ້ ສະບາຍ. ກະເສຍດາຍເລີຍເນາະ ເຄີຍຂາຍຢູ່ຫັ້ນເນາະ ໜຶ່ງມາໄດ້ບັນຍາກາດ ສອງມາມັນເຢັນນະ. ສະຖານທີ່ເຮົາມັນກະແບບທຳມະຊາດຫັ້ນນະ ຂາຍກະໄດ້ຂາຍດີ ນັກຮຽນກະມັກເດ້ ນັກຮຽນກະມັກ ມັນຮົ່ມ. ເສຍດາຍກະຈັກຊິເຮັດຈັ່ງໃດແລ້ວແນວເນາະ. ກະຄືກັນຫັ້ນແຫຼະ ຢູ່ເຮືອນເຮົາກະດີຄືກັນ ແລ້ວກະສະບາຍກວ່າໜ້ອຍໜຶ່ງ ຍາມຝົນຍາມອີ່ຫຍັງເຮົາກະບໍ່ໄດ້ຍ້າຍໂຕະຍ້າຍຕັ່ງ ເຮົາກະຂາຍຕະຫຼອດໄປເດ້ຢູ່ເຮືອນນະ. ເຮົາກະຂາຍນີ້ແຫຼະ ມີແຕ່ວ່າເຮັດໃຫ້ມັນດີທີ່ສຸດ ຈົນກວ່າວ່າເຮັດບໍ່ໄດ້ວ່າຊັ້ນຊະເນາະ. ຄັນບໍ່ເຮັດ ລູກຄ້າເຮົາກະນຳມາກິນຄືເກົ່າເດ້ ນຳມາຖາມ ເຮົາກະຕ້ອງໄດ້ເຮັດເພື່ອລູກຄ້າເຮົາເນາະ ນະ. ລູກຄ້າເຮົາຈູງໃຈໃຫ້ເຮົາ ເຮົາກະເລີຍເຮັດໄປ ພັດທະນາໄປເລື້ອຍໆຊີ້ນະ. ຕອນແລກກະຄິດວ່າເພິ່ນຍ້າຍໜີແລ້ວ ກະຫຼຽວມາເຫັນກໍດີນັ້ນ ມັນກະແປກໆຈັ່ງໃດແມ່ນ ເພາະເຄີຍມາກິນຢູ່ນີ້ຕະຫຼອດ. ກະເສຍດາຍຢູ່ເດ້ ເພາະວ່າຢູ່ກອງ 633 ມັນເຢັນກວ່າຊີ້ ແລ້ວກະອາກາດກະປອດໂປ່ງກວ່າ. ຖ້າມີໂອກາດ ແລ້ວກະມີບ່ອນເໝາະສົມ ຈະພັດທະນາໃຫ້ໃຫຍ່ກວ່າເກົ່າ.